ຄ່ຳນີ້ເພື່ອຄົນທາງບ້ານ ມາເດີພີ່ນ້ອງ. ມື້ນີ້ໜູອ່ອງຊິມາເຮັດເສສວນຈ້າ ອ້າຍກິສັນດອກວ່າເຮັດໃຫ້ກິນອີກແລ້ວເນາະ. ເໝາະເລີຍ ອາກາດແບບໜາວໆຍາມນີ້ເນາະ. ບ້ານໃດທີ່ໜາວແດ່ພີ່ນ້ອງ ທາງວຽງຈັນກະໜາວເດີ ກໍເລີຍຄິດຢາກກິນເສສວນຮ້ອນໆ ສົດນ້ຳແບບແຊບໆ. ຮັບຊົມຢູ່ບ້ານໃດແຂວງໃດ ເມັ້ນມາບອກແດ່ເດີ. ຢູ່ອາເມລິກາເດ ເປັນຈັ່ງໃດ? ຄືຊິໄດ້ກິນຢູ່ດອກເນາະ ອາຫານແບບນີ້. ສຳລັບນ້ອງອ່ອງແລ້ວເນາະ ກໍໄດ້ກິນເລື້ອຍຢູ່ ເພາະວ່າມາຢູ່ນຳພໍ່ບອຍກັບອ້າຍກິສັນເດ ຢາກຫຍັງເພິ່ນກໍຊວນເຮັດໃຫ້ກິນເນາະ. ເພິ່ນເຮັດຫຍັງນ້ອງອ່ອງກໍໄດ້ກິນນຳຫັ້ນນະພີ່ນ້ອງ. ແມ່ກໍຂອບໃຈເດີ ສຳລັບຂອງກິນແຊບໆມື້ນີ້ເນາະ. ນີ້ເອົາຜັກເອົາຫຍັງລົງໄປແລ້ວເດີພີ່ນ້ອງ ໃກ້ຊິໄດ້ກິນແລ້ວເດີ. ຮອດດອກລົງໄປເນາະ ເອົາເສັ້ນລົງໄປ. ເປັນຄົນທີ່ມັກກິນຜັກຫັ້ນນະພີ່ນ້ອງ ຜັກເຕັມກະໂຕກຫັ້ນນະ ເອົາລົງໄປເບິດເລີຍຈ້າ. ນີ້ຜັກບຸ້ງລົງໄປ. ມາຮອດນີ້ເຮັດຈັ່ງໃດ ບາດນີ້ລົ້ນໝໍ້ແລ້ວພີ່ນ້ອງ ແຕ່ກໍຍັງບໍ່ຖອຍເນາະ ເອົາບິດລົງໄປອີກ ເຕັມໝໍ້ເລີຍຈ້າ. ມາເດີ ສຸກແລ້ວຈ້າ ຕັດພາບມາເລີຍເນາະ. ພໍ່ບອຍກໍຕັກໃຫ້ນ້ອງອ່ອງເຕັມຖ້ວຍໜຶ່ງ ກິນໃຫ້ເບິດເດີວ່າຊັ້ນ. ນີ້ມາເດີພີ່ນ້ອງ ມາກິນນຳກັນເດີ. ບາດນີ້ສຸກແລ້ວຈ້າ ພໍ່ບອຍກໍກິນກ່ອນໝູ່ເລີຍເນາະ. ແຊບແຮງ ນົວເຖິງໃຈວ່າຊັ້ນເນາະ. ອ້າຍກິສັນກໍແຊບສຸດຍອດເລີຍ. ເບິ່ງແລ້ວເປັນຈັ່ງໃດພີ່ນ້ອງ ຢາກນຳແມ່ນບໍ່? ໂອ້ຍ ນີ້ໄປເຮັດກິນເດີ ບອກເລີຍວ່າຜູ້ໃດບໍ່ໄດ້ກິນນີ້ ພາດແຮງ ຍາມນີ້ຍາມໜາວແລ້ວ. ແລ້ວກະຜູ້ໃດທີ່ເຫັນຄລິບນີ້ເນາະ ຮູ້ສຶກວ່າມັນເປັນປະໂຫຍດກັບທຸກຄົນ ເບິ່ງແລ້ວໄປເຮັດຕາມເດີ. ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ນ້ອງອ່ອງແດ່ ພໍມີກຳລັງໃຈເຮັດຄລິບຕໍ່ໄປເນາະພີ່ນ້ອງ. ມັກໃຫ້ກົດໄລ ຖ້າຖືກໃຈໃຫ້ກົດແຊໃຫ້ແດ່ເດີ.